ຫາມາໂຕ່ງອີກເນາະ ເທລົງແລ້ວກໍລ້າງ ແລ້ວກໍເອົານ້ຳໃນກະຖາງຕົວມັນລົ້ນ. ເອົາເບິ່ງເດີ ອັນນີ້ໄປແທງນີ້ກໍໄດ້. ເສື້ອຫຍັງຄືບໍ່ມີຄໍນີ້? ໂອ້ຍ ພີ່ນ້ອງເອີຍ ເຊັກຊີແທ້ນີ້ ຄັນຊິເວົ້າກໍເນາະ. ເຮົາລ້າງນ້ຳ ໃສ? ລ້າງນ້ຳ ນ້ຳຝົນຕົກນີ້ແຕ່ເຊົ້າ. ໂອ້ ສະອາດສະອາດເນາະ ຫ້ອງນ້ຳ. ເອີ ໄປ ໃສ? ໄປ ເອີ ລ້າງແລ້ວນີ້ເນາະ. ເອີ ແໜ້ນຈັກໜ່ອຍໄດ໋. ເອົານ້ອງ ເອົາໄປໄວ້ໃນໂຕະ ເອົາ ໃຈ ເອີ ເດີ ເອົາ ແລ້ວເຈົ້າຈະຍ່າງມາອີກເດີ ມັນຍັງມີອີກຢູ່ ໄປວາງໃນໂຕະໝ່ອງເກົ່າພຸ້ນແຫຼະ. ເປັນຫຍັງເນາະ 3494 ເຮົາມາພົບມາເຈີກັນອີກຄືເກົ່າຄືເດີມ. ຟ້າຝົນຕົກກະໜ່ຳໜັກ ຍັງບໍ່ຢຸດບໍ່ເຊົາຢູ່ ຕັ້ງແຕ່ມື້ຄືນນີ້ ຕອນນີ້ກະຊິເຂົ້າທ່ຽງແລ້ວເນາະ ພີ່ນ້ອງເນາະ. ເອົາກະແຫຼະພີ່ນ້ອງເນາະ ຟ້າຝົນຕົກກະບໍ່ເປັນຫຍັງພີ່ນ້ອງເອີຍ ລຸຍວຽກລຸຍງານ ອັບເດດໃຫ້ທາງປ້າດຸງ ແລ້ວກະທາງຜູ້ໃຫຍ່ໃຈບຸນເບິ່ງນຳກັນອີກເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງພໍ່ນ້ອງເປວເນາະພີ່ນ້ອງເນາະ. ຖືວ່າເປັນສາມຊ່ອງທາງເນາະ ທີ່ພີ່ນ້ອງປ້າລຸງ FC ຕິດຕາມຜົນງານເນາະ. ຈັ່ງໃດກໍຝາກກົດໄລກົດແຊ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈເດີພີ່ນ້ອງເດີເນາະ ສູ້ວຽກສູ້ງານນຳກັນອີກເນາະພີ່ນ້ອງເນາະ. ກະມາເປີດພາບນີ້ ເຮົາມາຢູ່ນີ້ແຫຼະພີ່ນ້ອງເນາະ ໜ້າບ້ານຂອງທາງນ້ອງອອນແມ່ລູກສີ່ເນາະພີ່ນ້ອງເນາະ. ເພີ່ມເຕີມນຳກັນ ມາມື້ວານນີ້ກະຄ່ຳມືດແດ່ຈັກໜ່ອຍ ບຸກເຂົ້າໄປຫ້ອງຄົວແລ້ວກະ ໂອ້ຍ ສີມືດໆແດ່ເນາະພີ່ນ້ອງເນາະ ເພາະວ່າມັນກະຄ່ຳແດ່. ກະຊິໄດ້ນີ້ແຫຼະພີ່ນ້ອງ ເບິ່ງຕົວຈິງນຳກັນ ບໍ່ຊຽງວ່າຊິຊື້ສາຍໄຟ ແລ້ວກະຈະມາຕິດຫຼອກໄຟໃຫ້ລາວຈັກຫຼອກໜຶ່ງ ແລ້ວກະເປັນກະລານໄຟແບບໂຕນ້ອຍໆນະພີ່ນ້ອງເນາະ ພໍໄດ້ສຽບປັກພັດດອກພັດລົມ ຫຼືວ່າອະນາຄົດຖ້າລາວມີຕູ້ເຢັນອີ່ຫຍັງກໍແລ້ວແຕ່ ສຽບຢູ່ໃນຫ້ອງຄົວລາວເລີຍນະພີ່ນ້ອງເນາະ. ດຽວຊິຊື້ມາໃສ່ໃຫ້ ແຕ່ວ່າຟ້າຝົນຕົກນີ້ກໍຢາກ ວຽກງານນີ້ກໍຢາກລຳບາກແດ່ຈັກໜ້ອຍເນາະພີ່ນ້ອງເນາະ ຊິໃຊ້ເວລາແດ່ເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ມື້ນີ້ພໍດີວ່າມີແນວຢູ່ແນວກິນເນາະ ເປັນຖົງຍັງຊີບຈາກທາງແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ທາງເພິ່ນກະບໍ່ໄດ້ຜ່ານໃນຊ່ອງຂອງທາງພໍ່ນ້ອງເປວຈັກເທື່ອດອກພີ່ນ້ອງເນາະ ຖືວ່າເປັນຄັ້ງແລກ. ຄັ້ງນີ້ກະເພິ່ນໄດ້ຕິດຕໍ່ມາຫາທາງເອື້ອຍເພິ່ນຢູ່ລາວນີ້ເນາະພີ່ນ້ອງເນາະ ເພິ່ນກໍໄດ້ຕິດຕໍ່ມາຫາທາງເຟສບຸກທາງບໍ່ຊຽງ ແລະເພິ່ນໄດ້ຝາກຜ່ານມາເນາະ ທາງເອື້ອຍເພິ່ນຊື່ເອື້ອຍຕຸກວ່າພີ່ນ້ອງເອີຍເນາະ. ແຕ່ວ່າມີຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດ ແລະເພິ່ນໄດ້ຮັບຊົມຄລິບ ແລະເພິ່ນຢາກຊ່ອຍແນວຢູ່ແນວກິນເນາະ ບໍ່ຊຽງກໍໄດ້ ນີ້ແຫຼະພີ່ນ້ອງເອີຍ ໄດ້ຈັດເຄື່ອງຂອງມາເນາະ ເພິ່ນຝາກມານັ້ນ 1 ລ້ານກີບ ບໍ່ຊຽງກໍເລີຍຈັດແຈງອັນນ່າໃຫ້ທາງແມ່ນ້ອງເປວເນາະ ຊື້ໃນຮ້ານຂອງທາງບໍ່ຊຽງນີ້ແຫຼະພີ່ນ້ອງເອີຍ ສະໜັບສະໜູນ ເພາະວ່າຊື້ຢູ່ຮ້ານແຖວເຮົານັ້ນມັນຢາກຖືກແດ່ນະພີ່ນ້ອງເອີຍ. ຄືຂຶ້ນມາພີ້ນີ້ ລ້ານກີບນີ້ໜ້ອຍດຽວພີ່ນ້ອງ ບໍ່ແມ່ນວ່າເວົ້າ ບໍ່ໄດ້ຫຼາຍປານໃດເນາະ ກໍເລີຍໃຫ້ທາງແມ່ນ້ອງເປວຈັດມາແຕ່ພຸ້ນແດ່ ຂອງມັນຢາກຖືກແດ່ນະພີ່ນ້ອງເນາະ. ເອົາຫັ້ນແຫຼະເນາະ ກໍຂອບອົກຂອບໃຈຫຼາຍໆເດີເນາະ ທາງຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດເນາະ ພ້ອມຄອບຄົວ ຈັ່ງໃດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຄິດສິ່ງໃດກໍຂໍໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວເດີເນາະ ສາທຸເນາະ. ເອົາ ດຽວຈັ່ງມາເອົາເຄື່ອງຂອງຢູ່ໃນລົດພີ່ນ້ອງເນາະ ເພາະວ່າຝົນຕົກແຮງ ດຽວເຂົ້າໄປເບິ່ງທາງນ້ອງອອນກ່ອນ ກ່ຽວກັບສຸຂະພາບຮ່າງກາຍແດ່ ນີ້ກໍເຮັດວຽກໜັກຫຼາຍ ຂົນແຮ່ຂົນຊາຍຢູ່ກອງໃຫຍ່ນີ້ ລາວເຮັດເບິດເລີຍພີ່ນ້ອງ ແລ້ວກໍຕື່ນມາແລ້ວກໍຮ່າງກາຍແບບບໍ່ແຂງແຮງ ແລ້ວກໍນອນຝັນຮ້າຍແນວນັ້ນແນວນີ້ ວ່າແນວຈັ່ງຊັ້ນຈັ່ງຊີ້ຫັ້ນແຫຼະພີ່ນ້ອງເອີຍ. ກໍ ໂອ້ ບໍ່ຕິນ້ອງເພິ່ນເນາະພີ່ນ້ອງເນາະ ລ້ຽງລູກສີ່ຄົນ ດີແຕ່ວ່າລູກສາວລາວນີ້ຈັກຄວາມເລີຍພີ່ນ້ອງເອີຍ ຈັກຄວາມ ເພາະວ່າຊ່ອຍແມ່ເຮັດວຽກເຮັດງານ ຫາຢູ່ຫາກິນໄດ້ເນາະ ທາງນ້ອງພອນຜູ້ລູກສາວລູກກົກນີ້ເນາະ. ໂອ້ ພີ່ນ້ອງເອີຍ ອຶບ ໂອ້ຍ ເອົາ ອາດຈະລົງທາສີໃຫ້ລາວຢູ່ດອກພີ່ນ້ອງເນາະ ຂ້າງນອກຂ້າງໃນ ບວກທັງຫ້ອງນ້ຳພຸ້ນແຫຼະ ແຕ່ວ່າກະ ເບິ່ງນຳກັນ ຕິດຕາມເບິ່ງນຳກັນພີ່ນ້ອງເອີຍ ເພາະວ່າມັນຝົນຕົກຈັ່ງຊີ້ແຫຼະ ເຮົາເຮັດຫຍັງບໍ່ໄດ້ໃນຕອນນີ້ພີ່ນ້ອງເນາະ. ອັນນີ້ໜ້າຈະແມ່ນປູນອັນນີ້ເນາະ. ນ້ຳປະປາມາແລ້ວບໍ່? ຄັນບໍ່ມາກະໄຄຢູ່ດອກ ຟ້າຝົນຕົກຢູ່. ພໍໄດ້ ໂດຍ ໂດຍ ນ້ອງ ສະບາຍດີເນາະ. ໄຄຢູ່ຝົນຕົກເນາະ. ໂດຍ ໄດ້ນ້ຳ ພໍໄດ້ນ້ຳໂຕ່ງນີ້ແຫຼະພີ່ນ້ອງເອີຍ. ລ້າງຖ້ວຍລ້າງບ່ວງ. ເອົາ ເບິດເທົ່ານີ້ບໍ່ ຄຸຖັງກະລະມັງ? ຫາມາໂຕ່ງອີກເນາະ ເທລົງແລ້ວກໍລ້າງ ແລ້ວກໍເອົານ້ຳໃນກະຖາງຕົວມັນລົ້ນ ນັ້ນແຫຼະ ລ້າງແລ້ວເອົາໂຕ່ງໄວ້ ກໍດີແລ້ວ ກໍປະຢັດຄ່ານ້ຳປະປາເຮົາ ຄ່າໃຊ້ຈ່າຍອີກ. ຄັນວ່າມີກະຖາງໃຫຍ່ນີ້ຍັງຊິດີພີ່ນ້ອງ ກະຖາງໃຫຍ່ໆໜ້ອຍນະ ປະມານນັ້ນນີ້ຍັງຊິສະບາຍ. ສອງອັນເພ ຮະ? ສອງອັນ ສອງອັນເພເບິດແລ້ວ. ວ່າມັນຄືເພໄວແທ້. ເອົາເບິ່ງເດີ ດຽວໄປແຊງນີ້ກໍໄດ້. ເສື້ອຫຍັງຄືບໍ່ມີຄໍນີ້? ໂອ້ຍ ພີ່ນ້ອງເອີຍ ເຊັກຊີແທ້ນີ້ ຄັນຊິເວົ້າກໍເນາະ. ນີ້ແມ່ ໂພດແລ້ວນີ້ເນາະ. ໂອ້ ເສື້ອສະໄຕໃໝ່ບໍ່ນີ້? ພໍເສື້ອກໍບໍ່ມີ. ໂອ້ຍ ມີແລ້ວ ແຕ່ນ້ອງມັກເສື້ອນີ້. ມັນແບບວ່າມັນໃສ່ງ່າຍໃຊ່ບໍ່ເນາະ? ໂດຍ. ອໍ ແບບເຮົາ ເວລາເຮົາຊັກກໍງ່າຍ ມັນແຫ້ງໄວເນາະ. ໂດຍ ຖ້າມັນເປັນເສື້ອຜ້າກິລາພີ່ນ້ອງ. ໂດຍ ແລ້ວກໍມັນບໍ່ແມ່ນເສື້ອຄືຜ້າຄາຕອນ ຫຼືວ່າຜ້າອັນນ່າ ແບບຄືຂອງບໍ່ຊຽງໃສ່ນີ້ເນາະ. ໂດຍ ມັນຍັງແຫ້ງຍາກ ແຫ້ງຍາກ ແຕ່ວ່າຂອງເຈົ້ານີ້ມັນຈະແຫ້ງງ່າຍ ແລ້ວກໍ ໂດຍ ເຢັນອີກ ແລ້ວກໍໃສ່ກໍງ່າຍ. ໂດຍ ໃສ່ ຄົນສ່ວນຫຼາຍຊຸມື້ນີ້ນີ້ຊິນິຍົມໃສ່ເສື້ອແບບນີ້ພີ່ນ້ອງ ຕາມທີ່ບໍ່ຊຽງສັງເກດ. ເສື້ອນີ້ 2 ປີແລ້ວ ເສື້ອນີ້ໄດ໋. ໂດຍ ແຕ່ທຳອິດບ່າວບາລີມານັ້ນ ບ່າວບາລີຊື້ໃຫ້ ເສື້ອອັນນີ້ໄດ໋. ໂດຍ ໂອ້ ເສື້ອສີເດ້ ເສື້ອສີແບບສີ ຄຸ້ມ ສີ ໄມ່ຮ້ອຍເນາະ. ອໍ ໂຕ ແຕ່ວ່າໂຕອື່ນກໍມີຢູ່ແມ່ນບໍ່? ໂດຍ ມີຢູ່ ແຕ່ວ່າເຈົ້າຢາກໃສ່ແບບນີ້. ໂດຍ ໃສ່ໃຫ້ມັນເພໂຕນີ້ກ່ອນ ໃສ່ໃຫ້ມັນເພ ໃຫ້ມັນພັງ. ໂດຍ ໃຫ້ມັນຜຸມັນເປື່ອຍແລ້ວຄັກໆກ່ອນ ແລ້ວຈັ່ງເອົາໂຕອື່ນມາໃສ່. ໂດຍ ແບບຖືກເລີຍ ສຸດຍອດອີ່ຫຼີເນາະ. ໂດຍ ເອົາ ດີແລ້ວ ບໍ່ເປັນຫຍັງເນາະ ເອົາເພື່ອຄວາມເຮົາຢູ່ໄດ້ແບບໃດເຮົາສະບາຍໃຈ ເຮົາກໍເຮັດໂລດເນາະ. ໂດຍ ເຮົາບໍ່ຕ້ອງບັງຄັບຫຼາຍ ເຮັດຫຍັງມັນກໍເມື່ອຍ ຄືເວົ້າຫັ້ນແຫຼະ. ໂດຍ ອັນເລມັນລົ້ນໄດ໋ຫາ ຄືບໍ່ຕັກໃສ່ໝ່ອງອື່ນແດ່ຫາເນາະ ນ້ຳຫາ. ຄູເຈົ້າເບິດເທົ່ານີ້ບໍ່? ໂດຍ ອັນວ່າອັນຢູ່ໃນຫ້ອງນ້ຳນັ້ນເປັນກະຖາງແດງເນາະ? ບໍ່ມີ. ຮະ? ບໍ່ມີ. ເອົ້າ ກະຖາງແດງນັ້ນໄປໃສ? ນີ້ ກະຖາງໃສ່ນ້ຳພຸ້ນໃດ໋ ບໍ່ມີບໍ່? ນີ້ກະຖາງນີ້ ອັນຢູ່ໃນຫ້ອງນ້ຳໄດ້ບໍ່ໄດ້ມີບໍ່? ບໍ່ໄດ້ມີຫຍັງ. ເພາະບໍ່ຊຽງຄິດວ່າຄືຖັງແດງໆນັ້ນບໍ່ໄດ້ມີບໍ່? ນີ້ເຮົາເອົາແລ້ວ. ຂອງໃຜອັນນັ້ນນະ? ຂອງເຮົາ ຂອງເຮົາເອງ. ເຮົາເອົາແລ້ວເດ້ ເຮົາເອົາໂຕ່ງນ້ຳມາໄວ້. ອໍ ອັນນີ້ມັນບໍ່ແມ່ນກະຖາງ ມັນຫ້ອງເພິ່ນ ອັນນີ້ຫ້ອງກະລະມັງ ອັນນີ້ນະ. ໂດຍ ອັນນ່າ ໂຕນີ້ບໍ່ເຈົ້າໃສ່ໃນຫ້ອງນ້ຳນະ? ໂຕນີ້ລະ. ແລ້ວກະມີໂຕນີ້ບໍ່? ໂຕນີ້ເຮົາເອົາໄວ້ທາງນອກ. ອໍ ໂຕນີ້ເອົາໄວ້ຕົງຂ້າງນອກ ໝ່ອງລ້າງຖ້ວຍລ້າງບ່ວງ. ໂດຍ ໂອ້ ເອົ້າ ສອງອັນ ອ້າຍເຫັນແລ້ວມື້ນັ້ນ ເທໝົດແລ້ວ ໃສ່ນ້ຳໄດ້. ເອົາ ພໍໄດ້ໃຊ້ນ້ຳຝົນ ວານນີ້ເຮົາຮ້ອນແຮງ ຝົນໄປຕົກ ນ້ຳອາບກໍບໍ່ມີ ເຮົາໄປ ນ້ຳ ຂໍອາບນ້ຳໜອງຮັງ ເມື່ອວານນີ້ບໍ່? ໂດຍ ດີແລ້ວ ເພາະວ່າມັນວ່າບໍ່ໄດ້ອາບນ້ຳ ໂດຍ ນີ້ກໍປາດ ເຈົ້າບໍ່ໄຫວເລີຍ ສອງມື້ລາວໄດ້ເມືອ ເຮົາໄດ້ໄປອາບກັນລາວ ເນາະ ລາວເມືອແລ້ວ ເຮົາໄປຂໍອາບວານນີ້ກໍຕັກຕົກ ຕົກໜຶ່ງ. ເອົາ ຫັ້ນລະ ໄປ ບາດນີ້ເອົາຖ້ວຍບ່ວງໄວ້ກ່ອນ ໃຊ້ພາໄປເບິ່ງໃນຫ້ອງນ້ຳນະ ໄປເປີດເບິ່ງກ່ອນ ເປັນຈັ່ງໃດ ຄືວ່າບໍ່ເຊັງຄິດວ່າມີກະຖັງແດງຢູ່ ບໍ່ແມ່ນເນາະ? ບໍ່ມີ ທັງ ໃຊ້ໄປເບິ່ງກ່ອນ ນ້ຳກະບໍ່ໄດ້ອອກ ເຮົາລ້າງນ້ຳ ໃສ ລ້າງນ້ຳ ນ້ຳຝົນຕົກນີ້ແຕ່ເຊົ້າ. ໂອ້ ສະອາດສະອ້ານເນາະ ຫ້ອງນ້ຳ ໂດຍ ຂ້າງໃນ. ໂອ້ຍ ຕ້ອງຫາເບິ່ງກະຖັງມາໃຫ້ລາວອີກແລ້ວນີ້ ຈັກໃບຈັກໃດອັນນີ້ພີ່ນ້ອງເອີຍ. ເອົາໃສ່ສະບູ ບໍ່ໄດ້ຕັກອາບນ້ຳອາບໃນ. ເນາະ ເອົາປິດໄວ້ບາດນີ້ເນາະ. ໂດຍ. ເຮົາດີໃຈ ຝົນຕົກມາ ເຮົາໄດ້ລ້າງຫ້ອງນ້ຳເຮົາ. ແມ່ຖ້ວຍບ່ວງກໍລ້າງຖ້ວຍລ້າງບ່ວງຢູ່ນີ້ ໄຫຼໄປພຸ້ນ. ໂດຍ. ອັນນັ້ນໄມ້ມາໜີບເອົາ. ເຫຼັກເກາະເດ້ ມີຢູ່ບໍ່? ເຫຼັກເສດອັນນັ້ນມີຢູ່ບໍ່? ໄດ້ແລ້ວ. ມັດໃສ່ນີ້ ມັດໃສ່ນີ້ ແລ້ວກະມັດໃສ່ເຊືອກ ແລ້ວເຮັດຂໍເກາະໃສ່ນີ້ ສົບເອົາ. ໂດຍ. ເວລາເຮົາຍ່າງເຮົາກໍຖອດອອກ. ໂດຍ. ສັງເກດໄດ້ບໍ່? ໄດ້. ເຫຼັກເກາະນະ ເຮົາເຮັດມັດໃສ່ເຊືອກນີ້ ແລ້ວກໍເຮັດເຫຼັກເກາະ ແລ້ວກໍເຮັດຕົວສົບໃສ່ນີ້ຫັ້ນນະ. ໂດຍ. ມັນຈັ່ງບໍ່ດີດອອກເດີ. ໂດຍ. ໄປເບິ່ງຫ້ອງຄົວນຳກັນອີກປະ ມື້ວານນີ້ມັນມືດໂພດພີ່ນ້ອງເອີຍ. ໂດຍ. ລູກເຮົາມື້ວານນີ້ດີໃຈ ຍິ້ມ ຍິ້ມເຫັນແມ່ດີແລ້ວ ເຈັບເປັນໄຂ້ເດ້. ຍິ້ມ ຫຼິ້ນກໍຍິ້ມ ມື້ນັ້ນແມ່ເຈັບ ລູກໄຫ້. ນີ້ສາມສີ່ລູກນີ້ ຍິ້ມເລີຍ ຍິ້ມກາງຄືນ. ສາມສີ່ຄົນຍິ້ມເລີຍ. ໂດຍ ຍິ້ມຕະຫຼອດ. ແມ່ເຊົາຫາຍປ່ວຍ. ໂດຍ. ຍິ້ມເລີຍ. ໂດຍ. ໄປໃສ ໄປ ລ້າງແລ້ວນີ້ເນາະ. ໂດຍ. ອາດຈະມາທາງນີ້ເຈົ້າ ພີ່ນ້ອງ ມັນຢາກມືດແດ່ ເພາະວ່າກໍຄືແດດມັນສະທ້ອນມາແບບນີ້ພີ່ນ້ອງ. ນີ້ເດ້ ເຮົາຫັນມາຊິກະແຈ້ງຢູ່ນີ້ເດ້ ໄດ້ຢູ່ນີ້. ຫຼາຍຄົນຖາມເຮົາ ເຮັດກິນແລ້ວບໍ່ຢູ່ຫ້ອງຄົວ ເຮົາບອກວ່າບໍ່ ຢ້ານເປື້ອນ. ໄດ້ຢູ່ ເຮັດກິນເຮົາກໍຮັກສາເອົາຫັ້ນແຫຼະ ແຕ່ວ່າກໍຄືເວົ້ານະ ຖ້າວ່າເຈົ້າຊິຈຸໄຟ ເຈົ້າຄັນວ່າບໍ່ຢາກໃຫ້ມັນດຳ ເຈົ້າກໍຈຸຢູ່ນອກກໍໄດ້ ແຕ່ວ່າເຮັດກິນຢູ່ແຖວນີ້ ວາງແຖວນີ້ ເອົາໄວ້ແຕ່ເກືອ ຢ້ານເປື້ອນ. ແຖວນີ້ແຫຼະ ໂອ້ຍເນາະ ລູກເຮົາເວົ້າ ໃຫຍ່ຢາກນອນ ນອນຢູ່ນີ້. ເພິ່ນຍ່າງໄປເບິ່ງແຕ່ນັ້ນຢູ່ຫັ້ນພີ່ນ້ອງເນາະ ນີ້ຄັກເດ້. ເຢັນບໍ່ນ້ອງ? ໂດຍ ເຢັນ. ຄັນອາກາດຮ້ອນນີ້ຈັ່ງຊິອັນນີ້ເນາະ. ໂດຍ. ມັນອັນນີ້ພີ່ນ້ອງເອີຍ ນັ້ນແຫຼະ ຕຶກຊ່າງເພິ່ນກໍເຮັດນຽນຄັກດີເນາະ. ໂດຍ. ອັນວ່າ ຕະກີ້ວ່າຊິເອົາສີຂາວມາລົງໃຫ້ໂລດ ບໍ່ຄືແລ້ວພີ່ນ້ອງ ລູກລາວຄົນເດັກນ້ອຍຫຼາຍຄັບ ເດັກນ້ອຍມາຫຼິ້ນຢູ່ພີ້ ດຽວຊິປ່ຽນເປັນສີແບບສີຄອນບູຣີ ຫຼືວ່າສີເທົາກໍໄດ້. ດຽວຊິມາປ່ຽນໃຫ້ລາວໃໝ່ ເພາະວ່າຖ້າລົງສີຂາວນີ້ຈັ່ງໃດກໍມອງເຫັນແລ້ວ ເປື້ອນພີ່ນ້ອງ ກຸບເລີຍແຫຼະ. ຫາເບິ່ງເນາະ ຈັກມື້ໃດຊິໄດ້ລົງມາທາ ແລ້ວກໍຊິຫາຄົນມາທາຫັ້ນແຫຼະພີ່ນ້ອງ ເພາະວ່າຊິໄດ້ຈ້າງເພິ່ນອີກແດ່ແຫຼະ ເພາະວ່າເງິນຈຳນວນທີ່ທາງແມ່ເພິ່ນຝາກມາເຮັດຫ້ອງຄົວນີ້ກໍຍັງເຫຼືອຢູ່ເທົ່າໃດແຫຼະພີ່ນ້ອງ ກໍຍັງບໍ່ຫຼາຍເນາະ ເພາະວ່າຊິໄດ້ແຕ່ທາສີນີ້ກັບເກັບຕົກເລັກໆນ້ອຍໆຫັ້ນແຫຼະພີ່ນ້ອງ ເພາະວ່າເຮົາກໍຊິໄດ້ຈ້າງເພິ່ນອີກແດ່ນະ ບໍ່ຮູ້ເພິ່ນຊິເອົາເທົ່າໃດ ຄ່າທາທາງຂະຫຍັງແລ້ວມັນຈ້າງ. ດຽວໂຕນີ້ ດຽວບໍ່ຊຽງຊິຊື້ສາຍໄຟຕໍ່ແລ້ວມາເດີນໃຫ້ຢູ່ນີ້ຫຼອດໜຶ່ງເດີ. ໂດຍ. ແລ້ວຈະມີຍິງກະດານນ້ອຍໃສ່ນີ້ແຈໜຶ່ງ ໂດຍ ບາງເທື່ອອະນາຄົດກະຕົກກາງຄ່ຳກາງຄືນມາ ເຈົ້າບໍ່ຢາກນັ່ງກິນຢູ່ນອກພຸ້ນ ກິນເຂົ້າກໍເປີດໄຟ ເອົາລູກເຕົ້າມານັ່ງກິນຢູ່ໃນພີ້ເດີ. ໂດຍ. ເອົາງ່າຍຊະ ໝ່ອງນັ່ງກິນເຂົ້າກິນນ້ຳກໍໄດ້ ນີ້ມັນຈັ່ງປອດໄພ. ໄປກິນຢູ່ນອກກໍຈັກໝູໝາກາໄກ່ບິນຜ່ານຄວາມ ໂອ້ຍເນາະ ເອົາມາກິນຢູ່ໃນພີ້ແຫຼະ ມັນກໍໂອເຄກວ່າ. ໂອ້ຍ ຝີມືງານຊ່າງເພິ່ນນີ້ງາມພີ່ນ້ອງ. ໂດຍ. ສຸດຍອດເລີຍ ສຸດຍອດເລີຍ. ແມ່ນເວົ້າໄດ້ ຢູ່ເຮືອນບໍ່ຊຽງນີ້ ຫ້ອງຄົວຍັງບໍ່ໄດ້ງາມປານນີ້ເດ້ພີ່ນ້ອງ. ຫ້ອງຄົວນີ້ກໍຍັງບໍ່ໄດ້ແລ້ວເລີຍ ຢູ່ເຮືອນບໍ່ຊຽງຄັບພີ່ນ້ອງ ມີແຕ່ສີ ມີແຕ່ແບບຊີ້ແຫຼະ ຍັງບໍ່ໄດ້ລົງສີ ບໍ່ໄດ້ເຮັດຫຍັງເລີຍ. ນີ້ບໍ່ໄດ້ເປັນແບບງາມເລີຍ. ກະເບື້ອງກະບ້ຽງກະລົງກະໂລຫຍັງກໍຍັງບໍ່ໄດ້ຕິດຢູ່ ຍັງແບບເກົ່າໆເດີມໆຢູ່ ແຕ່ພໍ່ຕາລາວຢູ່ລາວເຮັດໃຫ້ນະພີ່ນ້ອງ ຍັງບໍ່ໄດ້ມີຫຍັງເຄື່ອນໄຫວຫຍັງເລີຍ. ມັນກະດຶງໜ້າດຶງຫຼັງ ອັນໃດກໍຢາກເຮັດ ອັນໃດກໍຢາກອັນນີ້. ນີ້ແຫຼະພີ່ນ້ອງ ງາມເດ້ນີ້ ລົງສີນີ້ຍັງງາມເນາະ. ເອົາ ນ້ອງອອນເດີ ມື້ນີ້ຄືເກົ່າ ຢູ່ໃນລົດບໍ່ຊຽງ ອັນທາງຜູ້ໃຫຍ່ໃຈບຸນ ເພິ່ນຢູ່ຕ່າງປະເທດ ເພິ່ນ ຝາກເງິນມາໃຫ້ພໍ່ແຊງນັ້ນ 1 ລ້ານກີບ ຫຼືວ່າ 50 ດອນນີ້ແຫຼະພີ່ນ້ອງ ຊື້ແນວຢູ່ແນວກິນມາຝາກເນາະ. ດຽວໄປເອົາມາແລ້ວກໍມາເບິ່ງນຳກັນຄືເກົ່າຫັ້ນແຫຼະເນາະ. ໄປ ເອົາໄປເບິ່ງພຸ້ນລະ ໄປຍ່າງກ່ອນເຈົ້າ. ໃສ່ເດີເກີບ. ໂດຍ. ໂອ້ຍ ເຢັນໆ ພີ່ນ້ອງເອີຍເນາະ ດີນີ້. ປະຕູນີ້ກະ ແລະພີ່ນ້ອງ ປະຕູຂ້າງໃນນີ້ກະ ດຽວຈັ່ງຊິໃຫ້ຊ່າງເພິ່ນມາເຮັດລັອກປະຕູໃຫ້ລາວໂຕນີ້ພີ່ນ້ອງເນາະ. ເຮັດປະຕູທາງເຂົ້າຢູ່ນີ້ເລີຍເນາະ. ໂດຍ. ສະບາຍນ້ອງບັດນີ້ນະ. ໂດຍ ທາງນີ້ ທາງນັ້ນນ້ອງປິດລະ ປິດໂລດ ບໍ່ນັ້ນທາງໜ້າພຸ້ນນະ. ໂດຍ. ມັນອັນນັ້ນໂພດ. ມັນຍາກ. ດີແລ້ວ ເຈົ້າເຮັດພຸ້ນນະ ເຈົ້າປິດໄດ້ໂລດ. ໂດຍ. ມັນຈັ່ງງ່າຍ ທາງເຂົ້າທາງນີ້ ເທື່ອມີລົດມີລາງ ມັນກໍເຂົ້າໄປນີ້ເລີຍນະ. ໂດຍ. ແກ້ໄຂເອົາໄດ້ເນາະ. ເອົາ ໂອ້ ພີ່ນ້ອງ ເບິ່ງກັນເດີເນາະ. ຢາກໃຫ້ແໜ້ນຈັກໜ່ອຍໃດ໋. ນ້ອງ ເອົາໄປໄວ້ໃນໂຕະ. ໃຈ. ເດີ ແລ້ວເຈົ້າຈະຍ່າງມາອີກເດີ ມັນຍັງມີອີກຢູ່ ໄປວາງໃນໂຕະໝ່ອງເກົ່າພຸ້ນແຫຼະ. ໂອເຄ ມີຢູ່ສາມສີ່ຖົງ. ເອົາຕົວໃຫຍ່ນີ້ກໍໄດ້ ມັນໜັກ. ໄປ ຕົວນີ້ດຽວໄປແຊງຫິ້ວກໍໄດ້. ໄປ ຍ່າງໄປພຸ້ນລະ. ລູກນອນບໍ່? ເອົາມາຟັງພີ້ແຫຼະ ເອົາມາພີ້ແຫຼະ ນ້ອງຄອນ. ນ້ອງຄອນ ມາແຕ່ໃສລະ? ຄອນເອີຍ ມາພີ້ລູກ ມາພີ້ ພີ້ມານັ່ງນຳແມ່ພີ້. ເອົາ ໄລ່ແດ່ ຈໍນະ ໄລ່ມັນໄປແດ່ ໄລ່ມັນໄປໝ່ອງອື່ນແດ່. ຢູ່ໃນເຮືອນເຈົ້າບໍ່? ເຈົ້າລ້ຽງບໍ່? ໂດຍ ໝາເຮົາເອງ. ອໍ ເອົ້າ ມີໝາຢູ່ຊັ້ນນີ້ເນາະ ມີ. ເອົາ ສະບາຍດີລະ. ສະບາຍດີລຳໃຈ. ໃຫ້ມັນນັ່ງລົງແດ່ ຈໍນະ. ລູກຊິນະ. ເດີ ຢາກຫຼິ້ນເນາະ. ໂດຍ ໂອ້ຍ ດີໃຈມາ. ເອົາລະ ບໍ່ເປັນຫຍັງດອກ. ໂອເຄ ອາຍກໍ ຕາມມາລອກໄລ່. ມາ ມາ. ຢາກຫຼິ້ນນຳຄົນ ໝາກະໄກ່ກະຫຼາຍໂພດ. ຕາຍ. ເອົາ ແກະເບິ່ງຄືເກົ່າຫັ້ນລະ ມີຫຍັງແດ່ ພີ່ນ້ອງເອີຍ ເບິ່ງນຳກັນຫັ້ນແຫຼະ. ເຄື່ອງຂອງເນາະ ເຮົາຊື້ມາແຕ່ບ້ານກັບຊື້ຢູ່ພີ້ນີ້ ມັນແຕກຕ່າງກັນເດ້ພີ່ນ້ອງ ບໍ່ແມ່ນເວົ້າເດ້. ຢູ່ພີ້ນີ້ແພງ ສະປອນເຊີນີ້ຂວດລະ 15 ຢູ່ພຸ້ນຂວດ 12 ມັນກໍຫ່າງກັນແບບນີ້ຢູ່ພີ່ນ້ອງເອີຍ. ຄັນຊິເວົ້າກັນ ເອົາ ເອົາລຽງ ເປັນແນວກິນພີ່ນ້ອງເອີຍ. ອັນນີ້ໄຂ່ໄກ່ ອັນນີ້ ມີຫຍັງແດ່ ເປັນແນວໃດ? ໂອ້ ແປ້ງນົວກໍສາມຖົງພີ່ນ້ອງ. ຈັກລາວຂາຍແນວໃດແລ້ວ ແມ່ນ້ອງເປວກັບພີ່ນ້ອງ ຈັກໄດ້ກຳໄລ ຫຼືວ່າຊິຂາດທຶນແລ້ວບໍ່ຮູ້ ແຕ່ວ່າລາວຈັດແຈງໄປແລ້ວ ຊ່ອຍກັນນັ້ນແຫຼະ. ພໍໄດ້ທຸນຍັງຊີບນີ້ແຫຼະ ຮ້ານຄ້ານ້ອຍລາວກັນ ເພາະວ່າການຄ້າຊ່ວງນີ້ກໍງຽບແຮງພີ່ນ້ອງ. ເນາະ ເອົາ ເບິ່ງເດີ ອັນນີ້ໜ້າຈະເປັນອີກຄອບຄົວໜຶ່ງມັ້ງໂຕນີ້ເນາະ. ເບິ່ງ ເພາະວ່າມັນມີອີກຊຸດໜຶ່ງນະພີ່ນ້ອງເອີຍ ມັນມີອີກຊຸດໜຶ່ງ ເພາະວ່າມີຢູ່ນີ້ມີອີກກ່ອງໜຶ່ງແລ້ວ. ແຕ່ວ່າຢູ່ນັ້ນນະ ອີກຖົງດຽວເທົ່ານັ້ນເນາະ. ດຽວໄປເບິ່ງເດີ ບໍ່ແຊງໄປເບິ່ງກ່ອນນະ. ໂອເຄພີ່ນ້ອງເນາະ ເປັນຊຸດດຽວກັນເນາະ ມີສອງ ເອົາ ມີຢູ່ສອງແກັດ ນ້ອງອອນ ຕັ້ງລຽງໄວ້ຫັ້ນລະ. ອັນນີ້ແຟັບ ຊັກເສື້ອຜ້າໜ້າແພ. ໂດຍ. ເອີຍ ໄປຫາໜໍ່ໄມ້ບໍ່ມື້ນີ້? ຮະ? ລະວັງເດີ ໄປຫາໜໍ່ໄມ້ ຟ້າຝົນຕົກເດີ ຄັນນັ້ນກໍບໍ່ໄປເດ້ ບໍ່ສະບາຍເດ້ເດີ. ຢາກເຂົ້າກ້ອງນຳບໍ່ ອັນນັ້ນກະເນາະ ໂພດເດ້ ດີໃຈ ດີໃຈບໍ່? ໂດຍ ໂອ້ ດີໃຈນຳເຈົ້າຂອງພີ່ນ້ອງ. ມາ ມາພີ້ ມາ. ເອົາ ກະຫັ້ນແຫຼະເນາະ ອັນນ່າ ນີ້ເປັນແນວຢູ່ແນວກິນບໍລິໂພກຢ່າງດຽວເລີຍນີ້ພີ່ນ້ອງ ແຕ່ວ່າເຂົ້ານີ້ກະຊິຍັງຢູ່ດອກເນາະ. ຍັງເຄິ່ງໜຶ່ງ. ເຂົ້າຍັງເຄິ່ງໜຶ່ງບໍ່? ໂດຍ ແຕ່ວ່າແນວກິນນີ້ເຮົາມີແລ້ວພີ່ນ້ອງເອີຍເນາະ ອັນນີ້ແຫຼະ ແຕ່ວ່າແນວບໍລິໂພກມີປາແດກ ປອງປາສາມແມ່ຄົວມີຢູ່ສອງປອງ. ໂດຍ ນົມເນາະ. ເອົາ ນີ້ແຫຼະບາດນີ້ພີ່ນ້ອງ ພໍເຖິງແລ້ວ ບໍ່ແຊງກໍຍັງບໍ່ທັນໄດ້ກິນເຂົ້າເລີຍ ຊິເຂົ້າ 12 ໂມງແລ້ວ ເພາະວ່າມື້ນີ້ກະອັນນີ້ແດ່ຈັກໜ້ອຍພີ່ນ້ອງ ເພາະວ່າເຮົາແລ່ນວຽກໄປແລ່ນມາແດ່ ກໍເລີຍໃຫ້ລໍຈົບນີ້ແລ້ວຈັ່ງຊິຫາກິນເຂົ້າວ່າ. ຫາກິນເຂົ້າເຮືອນເຮົາ. ຮະ? ກິນເຂົ້າເຮືອນ. ມີຫຍັງກິນ? ກິນຍອດໝາກອຶ. ໂອ້ຍ ເອົາ ຂອບໃຈ ຂອບໃຈຫຼາຍໆເນາະ ທີ່ຖາມກິນເຂົ້າກິນນ້ຳພີ່ນ້ອງເອີຍ. ເຖິງເຮົາຊິບໍ່ກິນ ແຕ່ວ່າເພິ່ນຖາມຊີ້ ເຮົາກໍດີໃຈແລ້ວເນາະ ເພິ່ນຖາມກິນເຂົ້າກິນນ້ຳ ດີແລ້ວ ດີແລ້ວເນາະ. ເອົາ ບັດນີ້ດຽວຈັດແຈງພາກັນມ້ຽນເອງເດີ. ໂດຍ ອັນນ່າ ວຽກຕໍ່ທາງຕອນນັ້ນ ດຽວຈັ່ງອ້າຍຊິຈັດແຈງເອງດອກ ບັດນັ້ນເດີ. ໂດຍ ບໍ່ຍາກດອກ. ວ່າຊິໄດ້ໄປຊື້ສີຊື້ຫຍັງມາ ແລ້ວກໍຈັ່ງເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ ວ່າຊິໃຫ້ໃຜມາທາແດ່. ຊ່າງທາສີນີ້ກໍຕ້ອງເອົາຄົນທີ່ເປັນງານລຽບຮ້ອຍດຽວເດ້ພີ່ນ້ອງ ເອົາມາທາແບບບໍ່ລົງໂພງເພງນີ້ ໂອ້ຍ ບໍ່ໄດ້ເດ້. ງານມັນຕ້ອງລະອຽດ ຕົວນີ້ນີ້ງານທາສີມັນເປັນງານລະອຽດອ່ອນເນາະ. ເອົາ ຫັ້ນລະ ມີແຕ່ວ່າຝາກຂອບມຸກຂອບໃຈ ບອກວ່າຜູ້ໃຫຍ່ໃຈບຸນ. ໂດຍ ກໍພໍເດີ. ໂດຍ ຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດເນາະ. ໂດຍ ເອົາ ຫັ້ນແຫຼະເນາະ. ຂອບຄຸນ ຂອບບຸນ ຂອບມຸກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນທີ່ຝາກອາຫານການກິນໃຫ້ລູກ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ແລະທັງໝົດ FC ປ້າລຸງໝົດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະຕະຫຼອດໄປ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນເດີ ສາທຸ ສາທຸເນາະ. ໂດຍ ເອົາ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເດີເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກທາງກາຍ ແລະ ສະບາຍທາງໃຈເນາະພີ່ນ້ອງເນາະ. ຖືວ່າເລີ່ມຕົ້ນເດືອນໃໝ່ກໍວ່າໄດ້ເນາະພີ່ນ້ອງເນາະ. ເພາະວ່າມື້ນີ້ກໍວັນທີ 2 ຫຼືວ່າວັນທີ 3 ນີ້ແຫຼະ ມື້ນີ້ກໍເລີ່ມຕົ້ນເດືອນໃໝ່ແລ້ວ ສູ້ນຳກັນອີກແລ້ວພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ພາກັນຈັດແຈງເດີ. ໂດຍ ດຽວເຊິ່ງຊິ ສະບາຍດີ ໄປຫາກິນເຂົ້າກິນນ້ຳກ່ອນບັດນີ້ເນາະ ແລ້ວກໍຈັ່ງຊິເຂົ້າມາຢ້ຽມຢາມ ແລ້ວກໍພູດຄຸຍໃນເລື່ອງລາວທີ່ວ່າວຽກງານໂຕທີ່ຍັງຕົກຄ້າງຢູ່ທີ່ເຮົາແຈ້ງໄປນຳກັນນີ້ແຫຼະພີ່ນ້ອງເນາະ. ເອົາ ລາກ່ອນເດີ. ໂດຍ ໂດຍ ໄປພີ່ນ້ອງເອີຍ. ພີ່ນ້ອງເອີຍ ເອົາ ນ້ອງຄອນ ກິນຫຼາຍໆໃນລູກ ຈະໄດ້ຕຸ້ຍເດີ. ກິນຫຼາຍໆ ຍັດເຂົ້າໄປຫຼາຍໆນີ້ ຈະໄດ້ມີເຫື່ອມີແຮງ. ຈັກໜ້ອຍວັດ ຄືພີ່ເປວຢູ່ບ້ານເດ້ພີ່ນ້ອງເອີຍ ນັ້ນກໍບໍ່ກິນເຂົ້າກິນນ້ຳ ໂອ້ຍ ມີແຕ່ຫຼິ້ນ ກິນແຕ່ແນວແບບກິນນົມກິນຫຍັງໄປຫັ້ນລະພີ່ນ້ອງ ເຂົ້ານ້ຳບໍ່ຄ່ອຍກິນກໍຈ່ອຍບາດນີ້. ໂອ້ຍເນາະ ວັນນີ້ເນາະ ທ້າຍຄລິບກະຊິໄດ້ຂໍຈົບລ່ຳລາອີກຄືເກົ່າຄືເດີມເນາະ. ຝາກທາງປ້າລຸງ FC ເຮົາ ກົດໄລກົດແຊເປັນກຳລັງໃຈເດີພີ່ນ້ອງເດີເນາະ. ເລີ່ມຕົ້ນເດືອນໃໝ່ເນາະພີ່ນ້ອງເນາະ ເບິ່ງແຍງຮັກແພງ ປະຄັບປະຄອງນຳກັນເດ້ພີ່ນ້ອງເອີຍເນາະ. ເອົາເນາະ ສາທຸອະນຸໂມທະນາບຸນກັບທາງຜູ້ໃຫຍ່ໃຈບຸນໃນຄັ້ງນີ້ເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທາງໃຈເນາະ. ນອນຫຼັບກໍຂໍໃຫ້ເຈົ້າໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເງິນລ້ານ. ຂໍໃຫ້ມີແຕ່ຄົນຮັກຄົນຫອມ ຂໍໃຫ້ມີແຕ່ຄົນຄ້ຳຄົນຊູ ຢູ່ດີມີແຮງ ລ່ຳໆລວຍໆເນາະ ເບິດສູ່ຄູ່ສູ່ຄົນເດີເນາະ. ລາກ່ອນບາດນີ້ພີ່ນ້ອງເອີຍເນາະ ໄປຫາກິນເຂົ້າກິນນ້ຳກ່ອນ ແລ້ວກໍຈັ່ງວ່າຈັ່ງຄຸຍນຳກັນອີກເນາະ. ບາຍບາຍເດີ ສະບາຍດີ.